ຕອນເຊົ້າວັນທີ 25 ມິຖຸນາ 2026 ນີ້, ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ ພ້ອມການນຳພະແນກການ ໄດ້ຕິດຕາມເບິ່ງສະພາບຂົວຫ້ວຍປະຊວນ ຕາມສາຍທາງເລກທີ 9 ເຂດບ້ານດົງ ເມືອງເຊໂປນ ທີ່ໄດ້ຮັບການເປ່ເພ ຄານຂົວຫັກ ໃນວັນທີ 20 ມິຖຸນານີ້. ຕາມການລາຍງານຂອງຄະນະພະແນກໂຍທາທິການ ແລະ ຂົນສົ່ງແຂວງ ໃຫ້ຮູ້ວ່າ ສາເຫດຫຼັກທີ່ພາໃຫ້ຂົວຫັກໃນຕອນແລງຂອງວັນທີ 20 ມິຖຸນາ 2026 ເວລາປະມານ 15 ໂມງ ໄດ້ເກີດເຫດຄານຂົວຫ້ວຍປະຊວນຫັກ. ອີງຕາມການສຳຫຼວດຮ່ວມກັບຊ່ຽວຊານຍີ່ປຸ່ນປີ 2024 ແລະ ຕາມການປະເມີນດ້ານວິຊາການ ມີສາເຫດຕົ້ນຕໍຄື ຂົວມີອາຍຸການໃຊ້ງານມາດົນ 42 ກວ່າປີ, ຂາດການບຳລຸງຮັກສາເປັນລະບົບ, ສະພາບໂຄງສ້າງມີການຊຸດໂຊມ, ໂດຍສະເພາະຄານຂົວມີການເສື່ອມສະພາບ, ເບຕົງແຕກ, ເນື່ອງຈາກເຕັກນິກການກໍ່ສ້າງຄານຂົວ ແມ່ນເບຕົງເທກັບທີ່, ບໍ່ແມ່ນຄານເບຕົງອັດແຮງຄືປັດຈຸບັນ, ບາງຈຸດມີເຫຼັກພົ້ນອອກມາ, ໝອນຂົວແຕກ. ຫຼັງຈາກສຳຫຼວດພົບເຫັນການເປ່ເພໃນປີ 2024 ແລ້ວ, ບໍ່ໄດ້ມີມາດຕະການຄວບຄຸມ ເປັນຕົ້ນນ້ຳໜັກ ແລະ ຄວາມໄວທີ່ຈະຜ່ານຂົວດັ່ງກ່າວ ຕ້ອງໄດ້ຫຼຸດລົງຕາມສະພາບການຮັບໄດ້ຕົວຈິງຂອງໂຄງສ້າງ, ມາດຕະການແກ້ໄຂສຸກເສີນ. ພາຍຫຼັງໄດ້ຮັບແຈ້ງເຫດໃນຕອນແລງຂອງວັນທີ 20 ມິຖຸນາ 2026 ຄະນະທີມງານພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ລົງສົມທົບກັບບໍລິສັດກໍ່ສ້າງທາງເລກ 8 ຮີບຮ້ອນເລັ່ງສ້າງທາງເວັ້ນຊົ່ວຄາວ. ຜ່ານການສຸມທຸກກຳລັງແຮງ ແລະ ກົມຈັກ ມາຮອດຕອນເຊົ້າຂອງວັນທີ 22 ມິຖຸນາ 2026 ແມ່ນສາມາດເປີດນຳໃຊ້ທາງເວັ້ນດັ່ງກ່າວ ເພື່ອລະບາຍການສັນຈອນທີ່ຕິດຂັດ ແລະ ຮັບປະກັນການໄປມາຂອງປະຊາຊົນ ແລະ ການຂົນສົ່ງສິນຄ້າໃຫ້ສາມາດດຳເນີນໄປຕໍ່ໄດ້ເປັນປົກກະຕິຊົ່ວຄາວ. ວິທີແກ້ໄຂໃນຕໍ່ໜ້າ ເພື່ອຮັບປະກັນການສັນຈອນໃນລະດູຝົນນີ້, ພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ໄດ້ສົມທົບກັບບໍລິສັດກໍ່ສ້າງທາງເລກ 8 ສຶກສາ ອາດຈະຊອກຫາເອົາຄານເຫຼັກໄປກ່າຍໃສ່ກ່ອນ ແລະ ຈະລົງມືຈັດຕັ້ງປະຕິບັດໂດຍໄວ. ໃນນີ້ ທ່ານເລຂາພັກແຂວງໄດ້ເນັ້ນໃຫ້ພາກສ່ວນທີ່ກ່ຽວຂ້ອງເລັ່ງແກ້ໄຂທາງເວັ້ນໃຫ້ກວ້າງ ເພື່ອສະດວກຕໍ່ການສັນຈອນ ແລະ ສ້ອມແປງໂດຍໄວ ເພື່ອໃຫ້ການໄປມາຂອງປະຊາຊົນໄດ້ສະດວກສະບາຍ.